ອນຍັງນ້ອຍເຄີຍໄປຫຼິ້ນປະເທດຈີນຢູ່ ແຕ່ວ່າເປັນແຖບທີ່ຕິດກັບປະເທດລາວເຈົ້າ. ຕອນນີ້ຍັງບໍ່ເຄີຍໄປປະເທດຈີນ ແລະກະຍັງບໍ່ຄ່ອຍມີປະສົບການພົວພັນກັບຄົນຈີນ ແຕ່ວ່າມີໝູ່ທີ່ໄປຮຽນຢູ່ປະເທດຈີນ ກໍເລີຍໄດ້ຮັບຮູ້ເຖິງການສະພາບແວດລ້ອມອີ່ຫຍັງຢູ່ພຸ້ນ ແລະການຮຽນວ່າເປັນຈັ່ງໃດ ໂດຍປະມານນັ້ນ ຢ່າງປະມານນີ້ ແລ້ວເຮົາເຫັນໝູ່ເຮົາໄປຮຽນອີ່ຫຍັງຊີ້ນະ ຢ່າງໜ້ອຍມັນໄດ້ອີ່ຫຍັງກັບມາເພື່ອຈະມາສ້າງສາ ແລະກະເຮັດໃຫ້ໂຕເຮົາເອງພັດທະນາຫຼາຍຂຶ້ນ ໂດຍ. ມີແພລນວ່າຢາກໄປ ແຕ່ຕອນນີ້ຍັງເກັບສະສົມທຶນຢູ່. ສ່ວນຫຼາຍຈະເປັນງານສິລະປະຫຼາຍກວ່າ ເພາະປົກກະຕິສ່ວນໂຕຄືຈົບສາຍອາດຕິສຢູ່ແລ້ວຫັ້ນນະ ກໍເລີຍຮູ້ສຶກວ່າສິລະປະຈີນຫຼາຍໆຢ່າງ ເຮົາຮູ້ສຶກວ່າມັນໜ້າສົນໃຈ ແລ້ວມັນເປັນອີກຢ່າງໜຶ່ງທີ່ຢາກຮຽນຮູ້. ໂດຍຄິດວ່າມີຄວາມຄ້າຍຄືກັນທາງດ້ານ culture ເນາະ ຈາກທີ່ເຄີຍເຫັນມາກໍຄືດ້ານ culture ໃນການແຕ່ງງານ ຄືປະເທດລາວ ແລະ ປະເທດຈີນຈະມີການສູ່ຂໍ ແລ້ວກໍໄຫວ້ຜູ້ໃຫຍ່ກ່ອນທີ່ເຮົາຈະແຕ່ງງານ ໂດຍ. ຄວາມຄ້າຍຄືກັນສ່ວນຫຼາຍຈະເປັນເລື່ອງຂອງວັດທະນະທຳບາງຢ່າງ ບໍ່ວ່າຈະເປັນການນຸ່ງຖື ຫຼືບໍ່ວ່າຈະເປັນເລື່ອງຂອງອາຫານ ມັນຈະມີແກັບໃກ້ໆກັນ ອາດຈະບໍ່ໄດ້ຄ້າຍກັນຂະໜາດນັ້ນ ແຕ່ຮູ້ສຶກວ່າສິ່ງນີ້ມັນໜີຈາກກັນບໍ່ພົ້ນ. ເຄີຍຂຶ້ນແລ້ວ ແບບວ່າເຮັດໃຫ້ມີຄວາມສະດວກສະບາຍແຮງ. ແຕ່ກີ້ເວລາທີ່ເຮົາຈະໄປຫຼິ້ນຫຼວງພະບາງ ຫຼືວ່າວັງວຽງເນາະ ໃຊ້ເວລາດົນ ແຖມແບບວ່າຂີ່ອ້ອມພູ. ແຕ່ວ່າຕອນນີ້ຄືແບບວ່າແປັບດຽວ ແຖມຂີ່ຊື່ ແລ້ວກະໄວໄປຫຼິ້ນແບບໄປມື້ດຽວກັບໄດ້ເລີຍເຈົ້າ. ການໃຊ້ລົດໄຟລາວຈີນກໍຄືແທບວ່າທຸກໆປີຈະຕ້ອງໄດ້ກັບບ້ານ ເຊິ່ງປົກກະຕິແລ້ວທາງກັບບ້ານໃຊ້ເວລາໃນການເດີນທາງ ຖ້ານັ່ງລົດເມໃຊ້ເວລາເກືອບ 10 ຊົ່ວໂມງ ແຕ່ວ່າພໍມີເສັ້ນທາງລົດໄຟ ແລ້ວກະພໍມີລົດໄຟ ຄືມັນຍົນເວລາທີ່ເຮົາຈະເດີນທາງໄດ້ໄວຂຶ້ນ ແລ້ວກະຕໍ່ໄປອາດຈະເປັນປະເທດລາວກັບຈີນມັນໃກ້ກັນຫຼາຍຂຶ້ນ. ເຮົາຍັງບໍ່ເຄີຍ ແຕ່ວ່າສ່ວນໂຕມີພໍ່ແມ່ທີ່ເຄີຍ ແລ້ວກະນ້ອງກະເຄີຍເນາະ. ແມ່ນ ເຮົາຮູ້ສຶກວ່າລົດໄຟລາວຈີນມັນບໍ່ແມ່ນແຕ່ການຂົນສົ່ງນະ ມັນເປັນສ່ວນໜຶ່ງທີ່ເຮັດໃຫ້ເຮົາໃຊ້ຊີວິດໄດ້ງ່າຍຂຶ້ນຫຼາຍກວ່າໃນອະດີດອີກ. ໂດຍທາງດ້ານພະລັງງານເຈົ້າ ໂດຍສະເພາະແມ່ນ CGN ທີ່ໄດ້ມາສ້າງສະຖານີໄຟຟ້າໂຊລາເຊວ ເຮັດໃຫ້ປະເທດລາວມີພະລັງງານສະອາດໃຊ້. ເຮົາພໍຮູ້ວ່າທາງປະເທດຈີນກັບປະເທດລາວມີການພົວພັນກັນເນາະ ໃນສ່ວນຂອງທາງໂຮງໝໍ ໂຮງໝໍກໍຄືໂຮງໝໍມະໂຫສົດຫັ້ນ ທີ່ເຮົາໄດ້ຍິນມາເນາະ ແລ້ວກະມີການສະໜັບສະໜູນທາງເຄື່ອງມືການແພດ ແລ້ວກະອຳນວຍຄວາມສະດວກຕ່າງໆ ແມ່ນ ອີ່ຫຍັງປະມານນັ້ນ. ໂດຍໃນປີ 2026 ນີ້ ຢາກໃຫ້ລາວກັບຈີນມີໂປຣເຈັກໃນການຮ່ວມມືທາງດ້ານພະລັງງານສະອາດເພີ່ມຂຶ້ນອີກເຈົ້າ. ເຮົາຮູ້ສຶກວ່າມັນມີຢູ່ແລ້ວໃນສິ່ງທີ່ເຮົາກຳລັງຈະເວົ້າເນາະ ແຕ່ເຮົາກະຢາກໃຫ້ມັນຂະຫຍາຍຂຶ້ນໄປອີກ ກໍຄືໃນສ່ວນຂອງການເຮັດຮູບເງົາ ຄືລ່າສຸດທີ່ເຮົາຫາກເຫັນທາງສະຖານທູດຈີນເພິ່ນຫາກະຈັດໄປ ແລະເຮົາກະຮູ້ສຶກວ່າຢາກໃຫ້ມັນມີແບບນີ້ທຸກໆປີ ແລ້ວກະຢາກໃຫ້ມັນພັດທະນາຂຶ້ນເລື້ອຍໆ ເພື່ອໃຫ້ໂອກາດກັບທັງຄົນລາວ ແລະກະຄົນຈີນທັງສອງປະເທດໄດ້ມີການພົວພັນກັນຫຼາຍຂຶ້ນ. ສ່ວນໂຕແລ້ວໃນປີ 2026 ນີ້ ຢາກໃຫ້ມີການຮ່ວມມືທາງດ້ານການພັດທະນາເທັກໂນໂລຢີທີ່ທັນສະໄໝ ບໍ່ວ່າຈະເປັນເລື່ອງຂອງສະມາດໂຟນ ຫຼືວ່າຖ້າເປັນໄປໄດ້ກໍຄືເລື່ອງຂອງ AI. ບ້ານເຮົາໃນປັດຈຸບັນຮູ້ສຶກວ່າຍັງກ້າວໜ້າຊ້າກວ່າບ່ອນອື່ນ ຖ້າເປັນໄປໄດ້ກໍຄືຢາກໃຫ້ມາຮ່ວມມືດ້ານນີ້ ເພື່ອຊຸກຍູ້ ແລະກະຮ່ວມມືກັນ.